ພັກເລື່ອງດຣາມາ ມາຫາເຮັດແນວກິນກ່ອນເນາະພີ່ນ້ອງເນາະ. ຂ້ອຍຊິລົງຄລິບເຮັດແນວກິນ ຫຼືວ່າເຮັດກັບເຂົ້າບ່າຍ 3 ເຄິ່ງ ຫຼືວ່າ 3 ໂມງເຄິ່ງເດີພີ່ນ້ອງເດີ. ຖ້າເປັນຕອນກາງຄືນຈະລົງຕອນ 1 ທຸ່ມເຄິ່ງ ຫຼືວ່າ 7 ໂມງເຄິ່ງເດີພີ່ນ້ອງເດີ. ຖ້າຜູ້ໃດບໍ່ຢາກເບິ່ງເລື່ອງດຣາມາ ຖ້າເບິ່ງຄລິບຂ້ອຍເຮັດກັບເຂົ້າເດີພີ່ນ້ອງເດີ ຕ້ອງຂໍໂທດຂໍອະໄພນຳຫຼາຍໆ ຂໍປະສົມປະສານເນາະ. ສ່ວນອາຫານ ຫຼືວ່າກັບເຂົ້າຂ້ອຍມື້ນີ້ ຂ້ອຍຊິເຮັດອ່ອມໜັງຄວາຍໃສ່ຫວາຍ ພີ່ນ້ອງ ເວົ້າແລ້ວກໍໄປຕຽມເຮັດເລີຍ. ເຄື່ອງຄຽງຕາມທີ່ເຫັນເລີຍເດີພີ່ນ້ອງເດີ. ອັນນີ້ເປັນຫອມແດງ ກະທຽມ ແລ້ວກໍໝາກພິກ ມາຕຳໃຫ້ມັນຫຍາບໆແບບນີ້ເນາະ. ແລ້ວຂ້ອຍຊິເອົາເອັນ ຫຼືວ່າຊີ້ນເອັນນີ້ລົງໄປຂົ້ວກ່ອນເນາະ ຂົ້ວໃຫ້ມັນຫັນກ່ອນ ຫຼືວ່າເຊົາໃຫ້ມັນຫັນກ່ອນ ປະມານສັກ 30-40% ກໍວ່າກັນໄປເນາະ. ແລ້ວຫຼັງຈາກນັ້ນຂ້ອຍຈັ່ງຊິໃສ່ອັນໜັງຄວາຍລົງໄປພີ່ນ້ອງ. ໜັງຄວາຍນີ້ຂ້ອຍຕົ້ມໄວ້ລຽບຮ້ອຍ. ໜັງຄວາຍລົງໄປແລ້ວກໍຊິໃສ່ນ້ຳລົງໄປບາດນີ້ເນາະ ໃສ່ນ້ຳຫຼາຍໆແດ່ ເພາະວ່າເຮົາຊິຕົ້ມອັນຊີ້ນໃຫ້ມັນເປື່ອຍ ຫຼືວ່າໃຫ້ມັນນິ້ມນັ້ນນະພີ່ນ້ອງ. ສ່ວນການປຸງລົດກະໃສ່ຜົງນົວ ລົດດີ ແລ້ວກະເກືອລົງໄປ ປິດຝາໄວ້ຕົ້ມໃຫ້ມັນເປື່ອຍ ຫຼືວ່າໃຫ້ມັນນິ້ມຈົນອັນໄດ້ທີ່ ຫຼືວ່າຕາມຄວາມຕ້ອງການຂອງເຮົາໄດ້ເລີຍເນາະ. ຫຼັງຈາກມັນເປື່ອຍໄດ້ທີ່ແລ້ວ ເຮົາກໍຊິໃສ່ເຄື່ອງຄຽງທີ່ເຮົາຕຽມໄວ້ລົງໄປເລີຍເນາະ. ກໍຊິໃສ່ເປັນບັກເຂືອກັບຫວາຍລົງໄປເນາະ ເພາະວ່າມັນນານສຸກເນາະ. ແລ້ວກໍໃສ່ບັກພິກດຸກໂດດລົງໄປນຳ ມັນຈັ່ງແຊບນະພີ່ນ້ອງເອີຍ. ຄົນໂຄເລໂຄເລໃຫ້ມັນຟົດ ຫຼືວ່າໃຫ້ບັກເຂືອອັນກັບຫວາຍເຮົາມັນສຸກ ແລ້ວກໍໃສ່ອັນເຄື່ອງຫອມທີ່ເຮົາຕຽມໄວ້ບາດນີ້ເນາະ ກໍຈະມີຫອມຜັກຊີ ຫຼືວ່າຕົ້ນຫອມ ແລ້ວກໍຜັກອີ່ຕູ່ເນາະ ຫຼືວ່າຊິໃສ່ຫອມຫຍັງກໍໄດ້ ແລ້ວແຕ່ມັກເລີຍ. ສ່ວນອັນນີ້ມັນຈະເປັນເຂົ້າຂົ້ວເນາະ ຂົ້ວໄວ້ມື້ວານມື້ຊືນນີ້ ປາດ ໂຄດຫອມເລີຍພີ່ນ້ອງ. ຂົ້ວໃສ່ຫົວສີໄຄກັບໃບໝາກຂີ້ຫູດນະ ໂຄດເລີດເລີຍ. ໃສ່ໄປເລີຍສອງບ່ວງເນາະ ຈຸກໆໂລດ ໃສ່ຫຼາຍມັນຈັ່ງຫອມນະພີ່ນ້ອງ. ໃສ່ປາແດກຕົບທ້າຍລົງໄປໜ້ອຍໜຶ່ງເນາະ ເປັນປາແດກພູແສງຈັນ ບໍ່ໃສ່ບໍ່ໄດ້ ຕິດແຮງພີ່ນ້ອງ. ຄົນໂຄເລໂຄເລໃຫ້ມັນເຂົ້າກັນແປັບດຽວ ແລ້ວກໍຖືວ່າໄດ້ທີ່ແລ້ວເນາະ. ໜ້າຕາ ແລະ ສີສັນອັນອ່ອມໜັງຄວາຍໃສ່ຫວາຍຂ້ອຍມັນເປັນຈັ່ງໃດພີ່ນ້ອງ ມັນພໍເປັນຕາກິນບໍ່ເນາະ? ຂ້ອຍບອກໄວ້ເລີຍ ນອກຈາກຂ້ອຍຊິຮ້າຍເກັ່ງແລ້ວ ຂ້ອຍກໍຍັງພໍເຮັດກິນເປັນຢູ່ເດ້ພີ່ນ້ອງ. ລ່າສຸດຍ້ອງຕົວເອງລະໜຶ່ງເນາະ. ຊີມເບິ່ງລົດຊາດ ຖ້າມັນໂອເຄແລ້ວມັນກໍຕັກເສີບໄດ້ເລີຍ. ຖ້າໃຜບໍ່ເຄີຍເຮັດກິນ ລອງໄປເຮັດກິນເບິ່ງເດີພີ່ນ້ອງເດີ ກໍຖືວ່າໂອເຄຢູ່ເນາະ. ເປັນເມນູອາຫານອີສານ ຫຼືວ່າອາຫານລາວ ເມນູບ້ານໆຈັ່ງຊີ້ ແຕ່ວ່າເຮັດຍາມໃດກໍແມ່ນແຊບຍາມນັ້ນ ກິນກັບເຂົ້າໜຽວກໍໄດ້ ກິນກັບເຂົ້າສວຍກໍໄດ້ພີ່ນ້ອງ. ຜູ້ໃດບໍ່ໄດ້ກິນເຂົ້າ ຫຼືວ່າຢາກກິນແບບນີ້ ມາກິນນຳຂ້ອຍເດີ. ຂ້ອຍເຮັດຫຼາຍຢູ່ພີ່ນ້ອງ ຖ້ວຍບັກໃຫຍ່ໜຶ່ງ ແຕ່ລະເທື່ອເຮັດກິນບໍ່ເຄີຍເຮັດໜ້ອຍ ວ່າເຮັດໜ້ອຍມັນວ່າຢ້ານບໍ່ອີ່ມພີ່ນ້ອງ ກິນຫຼາຍແຮງຂ້ອຍນະ.